ສະບາຍດີເນາະ ນີ້ພໍມີເວລາມາຣີວິວເຄື່ອງເບິ່ງເນາະ. ນີ້ປະກອບໄດ້ສາມຕົວເນາະ ແມ່ນຕົວເມກັບຕົວຕິໂກ້ກັບ K2 ເນາະ. ສ່ວນຊຸດອື່ນຍັງບໍ່ໄດ້ປະກອບເລີຍ. ຊຸດທີ່ບໍ່ໄດ້ປະກອບກໍມີກັນນະ ເປັນຂອງຕຣິໂກ້ເນາະ. ຕົວນີ້ໂຕອອກມາລ່າສຸດນະ. ຊ້ຳເບິ່ງໄດ້ກໍຕິດເບິ່ງເນາະ ເພາະວ່າຕົວອອກໃໝ່ມັນນີ້ເຂົາຈະເອົາສະປຣິງຕົວອ່ອນໜ້ອຍໜຶ່ງມາໃສ່ເນາະ ຕົວເກົ່າຈະເປັນສະປຣິງແຂງ ເຮົາຊ້ຳເບິ່ງນີ້ບໍ່ໄດ້ເນາະ. ແຕ່ຕົວນີ້ນີ້ຊ້ຳເບິ່ງໃດໄດ້ໝົດເນາະ ມັນໂອເຄ ໃສ່ໝົດເລີຍ ໂອເຄ ປະມານນີ້ເນາະ ຕົວບໍ່ໄດ້ປະກອບ. ສ່ວນຈະມາຣີວິວໂຕ M3 ເນາະ ຫຼືວ່າຕາເມເນາະ ຕາເມປະມານນີ້ເນາະ. ຕົວອອກໃໝ່ລ່າສຸດເນາະ ພາວເວີຈະເປັນຫ້ອງເກັບວາວເນາະ ແຕ່ຫ້ອງເກັບລົມມັນຈະເປັນ 890 ເນາະ ຕົວອອກໃໝ່. ຕົວນີ້ມີລົມໜ້ອຍໜຶ່ງແມ່ນ ສ້າງເບິ່ງນີ້ນະ. ຕົວນີ້ແມ່ນ ຕົວນີ້ຈະເປັນໂໝດລັອກໄດ້ເນາະ ລາວເປັນລາວ 60 ເຊັນນະ ເປັນລາວ ດຽວຈະເອົາລາວມາໃຫ້ເບິ່ງເນາະ ເປັນ ຖັງນີ້ເປັນຖັງຄາບອນ 0.5L ເນາະ 5 ລິດ ເກັບສຽງເປັນເກນເຕັກ 4 ອອນ ປະມານນີ້ນະ. ຕົວນີ້ແມ່ນເບິ່ງລົມ ມອງວັດລົມໃນວາວນະ. ຕົວນີ້ມັນຕົວລັອກໄກນະ. ຕົວນີ້ເປັນຕົວວັດລົມໃນຖັງ. ຕົວນີ້ສ້າງ ບ່ອນໃສ່ໂໝດເປັນຢູ່ທາງຫຼັງພຸ້ນນະ ທາງຫຼັງພຸ້ນນະ. ຂອງນີ້ບ່ອນປັບສະປຣິງຄອນນະ ປັບໃຫ້ແຮງເບົາ ປະມານນີ້ນະ. ໃຫ້ຍິງກໍ ແລ້ວປ່ອຍກໍຈັບແບບນີ້ນະ ປະມານນີ້ນະ. ຕົວນີ້ຈະຣີວິວກ້ອງໃຫ້ເບິ່ງ ກ້ອງເປັນ ກ້ອງຈະໃຊ້ລຸ້ນນີ້ເນາະ BSA China ຕົວນີ້ຖືວ່າໂອເຄສຸດລະ. ຕົວນີ້ເປັນກ້ອງລຸ້ນທີ່ເບົາສຸດແລ້ວເນາະ ຂອງທຸກລຸ້ນນະ ເບົາສຸດລະ. ເປັນກ້ອງທີ່ມີໄມຈ້ຳກາງນະ. ເຄີຍ ທີ່ໄມຈ້ຳກາງ. ລື່ນເລີຍເນາະ ຕົວນີ້ປັບໄລຍະນະ ເບິ່ງປັບໄລຍະ ນີ້ປັບງານນະ. ຕົວນີ້ມັນຊູມນະ ທີ່ມັນ ຖ້າສາຍຕາສັ້ນກໍປັບນີ້ໄປທາງໄມ້ບ່ວງເນາະ ຖ້າສາຍຕາປົກກະຕິກໍປັບໃຫ້ມັນຈຳນີ້. ຂ້າງໃນແມ່ນ 4 ຄູນໃຫ້ 44 ທັບ 30 ນະ BSA ນະ TMD ກ້ອງໃຊ້ໂຕຕາເມນະ ເປັນລຸ້ນນີ້. ກໍລູກກໍມີກັນນະ ໃຜຢາກໄດ້ລູກ. ຕົວນີ້ແມ່ນ ນີ້ລູກຈະແມ່ນ 18.6 ແກນນະ ຂະໜາດ 5.52 ມານີ້ເນາະ ລູກ 18.6 ແກນນະ ກັບ 150,000 ນະ ສົນໃຈທັກຫາໄດ້. ກໍຕາຕິໂກ້ນະ ເກົ່າ ຕາຕິໂກ້ ຕາ ຖັງຄາບອນກ້ອງ VSI ນະ. ຕົວນີ້ມີລົມຢູ່ໃນນະ ຕົວນີ້ງາມນະ. ຕົວນີ້ນີ້ບາວສຸດລຸ້ນນະ ສຸດລຸ້ນ. ລຸ້ນກາຕິໂກນີ້ເປັນລຸ້ນບາວສຸດເລີຍນະ. ໜັກ 3 ໂລ 5 ບາວສຸດລະ. ຖ້າໃສ່ເກັບສຽງໂຕເກັມເຕັກໂຕເບົານີ້ແຮງເບົາ. ຕົວນີ້ມັນໂຕທຳມະດາ ບໍ່ເບົາບໍ່ໜັກປານໃດ. ລາວເປັນລາວ 50 ເຊັນເນາະ ເປັນລາວ FX ຮັບປະກັນ 6 ເດືອນໃຫ້ນະ. ລາວເປັນວາວແປດແຫວນນະ ຕົວເຈົ້າໂຮງງານເດີມ ເຈົ້າໂຮງງານໄຊງ່ອນນະ. ປະມານນີ້ນະ ກາຕິໂກ. ມາຣີວິວລາວສອງລຸ້ນໃຫ້ເບິ່ງນະ. ອັນນີ້ແມ່ນລາວຂອງກາຕິໂກເນາະ ເປັນລຸ້ນ FX ນີ້ນະ ລາວ 10 ກຽວນະ. ປະມານນີ້ ກໍລາວ M3 ນະ ເປັນໄວເທີໂລທານະ. ຕົວນີ້ 12 ກຽວນະ ເບີ 2 ຄືກັນ. ແຕ່ວ່າລາວ M3 ນີ້ເປັນແບບນີ້ນະ ມັນຈະມີສອງຮູນະ ສອງຮູເບິ່ງນີ້ ແລ້ວກໍເບິ່ງນີ້ມັນຈະສັ້ນນະ ປະມານນີ້ ຍາວ 60 ເຊັນນະ ຕົວນີ້. ເປັນຕົວທຳມະດານີ້ 40 ຍາວກັນນະ. ແລ້ວຖ້າເມດເຊນນີ້ຈະເຫຼືອນະ 60 ເຊັນ. ເຄື່ອງປະມານນີ້ນະ ຖ້າໃຜສົນໃຈກໍທັກຫາໄດ້ນະ. ແທນດອກ K2 ກໍສະເປັກຄືກັນນະ ແຕ່ມັນຈະເປັນຖັງອາລູຄືກັນ. ສົນໃຈກໍຕິດຕໍ່ມາໄດ້ນະ.